ແກະແລ້ວນະ. ບໍ່ແກະ ບໍ່ແກະ ເອົາໃສ່ ບໍ່ແກະໄດ້ ປູເລີຍ ປູເລີຍ ປູເລີຍ. ຕ້ອງບົນເລີຍ. ອັນລະເທົ່າໃດ? ຮະ? ກໍປູ ປູໂຕງາມລົງ. ປູໄປອັນ ເປັນຕົ້ນໄມ້ມັນນີ້. ເປັນແນວພໍ່ ຄືວ່າໄດ້ເຈາະບາດນີ້ ບໍ່ພໍ່? ວ່າສູດທອດເດ້ ສູດຫຍັງ. ອໍ ສູດທອດ ກໍຕ້ອງໄດ້ເຈາະ ເຈາະກາງເຮືອນ ເຈາະກາງເຮືອນ. ທີ່ບໍ່ ທີ່ມັນບໍ່ຕ້ອງເກັບອອກເລີຍ ເສດຫຍັງບໍ່ຕ້ອງເກັບອອກ ສູດລະຮ້ອຍເຮົາຈະປັດອອກ. ບໍ່ໃຫ້ ຂີ້ຝຸ່ນຍັງບໍ່ໃຫ້ອອກເລີຍ. ແມ່ນ. ຢູ່ໃນຫັ້ນເບິດ. ເອົາ ພີ່ນ້ອງ ເອົາໄດ້ບໍ່ຖາມວ່າເຈົ້າ ພິທີນີ້ເພິ່ງຈະເຄີຍເຫັນແນ່ເນາະ ນ້ອງຫຼ້າກໍໄດ້. ຄັ້ງແລກ. ສິລະວັດເພິ່ນບອກເດ້ ທາງເພິ່ນບອກເນາະ ພະຕາມ ເຮັດຕາມພະອາຈານເພິ່ນ ພີ່ນ້ອງເອີຍ ພະອາຈານເພິ່ນບອກໃຫ້ເຈົ້າ. ແຕ່ກໍແກະແຜ່ນໄມ້ໝົດແລ້ວ. ແຕ່ກໍໃຊ້ແຜ່ນໄມ້. ເອົາເລີຍ ເອົາເລີຍ. ຄ່ອຍໆດຳ ແນ່ເລີຍພີ່ນ້ອງ. ວ້າວ. ເອົາ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາກໍໄດ້ ຍາມມື້ເຊົ້າ ພີ່ນ້ອງເອີຍເນາະ. ນີ້ກຳລັງກະກຽມ ພີ່ນ້ອງເອີຍ ເຄື່ອງຂອງເນາະ ແຊ່ນ້ຳ ເອົາຂວດນ້ຳມາແຊ່ນ້ຳກ້ອນວ່າຊັ້ນ. ນ້ຳກ້ອນເຮົາໄປແມ່ບາດນີ້ ນ້ຳກ້ອນບໍ່ມີບໍ່? ບໍ່ ສອງລະມັນ ນ້ຳກ້ອນເບິດ ເບິດ ນ້ຳກ້ອນເບິດ. ແມ່ນ. ພີ່ນ້ອງເອີຍເນາະ ມັນກໍເປັນຕູ້ຮ້ອນເທົ່ານັ້ນແຫຼະນີ້ເນາະ. ສະບາຍດີເນາະ ວ່າສົ່ງພີ່ນ້ອງເອີຍ. ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ໂດຍທັກທາຍສະບາຍດີແມ່ໆ FC ຕອນບັນຍາກາດເຊົ້າໆ ພີ່ນ້ອງເນາະ ມື້ນີ້ພົບພໍ້ກັບທາງນ້ອງຊາຍຫຼ້າ ພີ່ນ້ອງເອີຍເນາະ. ກຳລັງຊ່ອຍກັນຈັດແຈງ ເອົາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍເນາະ. ນ້ອງຫຼ້າຫາກໍຈັດໂຕະຈັດຕັ່ງແລ້ວພີ່ນ້ອງເອີຍ. ເລີຍໄດ້ຖືໂອກາດມາຈັບກ້ອງຖ່າຍຄລິບໃຫ້ແມ່ໆ FC ເບິ່ງກ່ອນເນາະ ມື້ນີ້ພີ່ນ້ອງເອີຍ. ບັນຍາກາດມື້ເຊົ້ານີ້ກຳລັງເຮັດຫຍັງແດ່ ເຮັດຫຍັງແດ່ເນາະ. ກຳລັງຊິເລີ່ມພິທີພີ່ນ້ອງເອີຍ. ແຕ່ກະພິທີເຮືອນນ້ອງຈ້ອຍນີ້ຊິແປກແທ້ໆ ພີ່ນ້ອງເອີຍເນາະ ມື້ນີ້. ແລ້ວກະຄົນນີ້ກະຊິມາຫຼາຍພໍສົມຄວນຢູ່ ແຕ່ກະບໍ່ຮູ້ເນາະ ລໍເບິ່ງລໍຕິດຕາມພີ່ນ້ອງເອີຍ. ດຽວນ້ອງຫຼ້າຊິຊວນເຂົ້າມາເບິ່ງໃນງານກ່ອນເນາະ ຊິເພິ່ນກຳລັງເຮັດຫຍັງແດ່. ໂອ້ ສະບາຍດີອ້າຍກັນ. ໂດຍ ສະບາຍດີ. ເຈົ້າເຮັດຫຍັງນີ້? ເຮັດອັນໃດ? ປ່າໄມ້ ເຮັດປັກທຸງບໍ່ເລີຍ. ຮະ? ປັກກະທົງບໍ່? ແມ່ນ ປັກກະທົງ. ອໍ ມີກະທົງອີກພີ່ນ້ອງເອີຍເນາະ. ມານອນພີ້ບໍ່? ນອນລຸງ ນອນພີ້ບໍ່? ນອນພີ້ບໍ່? ໂອ້ ທາງຜູ້ໃຫຍ່ເຖົ້າແກ່ນາຍໂຮມເພິ່ນກຳລັງມາພີ່ນ້ອງເອີຍເນາະ. ທາງອ້າຍກັນກໍກຳລັງຜ່າໄມ້ ເຮັດໄມ້ໜີບກະທົງວ່າຊັ້ນ. ທາງພຸ້ນກຳລັງເຮັດນີ້ໄດ໋ພີ່ນ້ອງ ເຮັດກະທົງຢູ່ ເຮັດກະທົງຢູ່ນະ. ໂຕະຕັ່ງຮຽບຮ້ອຍພີ່ນ້ອງເອີຍ ເຮົາຈັດເນາະ. ໂຕະຕັ່ງ ບັນຍາກາດພີ່ນ້ອງ ຈັກໂມງ? 7 ໂມງເນາະ. ບັນຍາກາດ 7 ໂມງເຊົ້າພີ່ນ້ອງເອີຍ. ຜູ້ສາວ ຜູ້ສາວ ຄັນຜູ້ມີຜົວແລ້ວບໍ່ແມ່ນຜູ້ສາວ. ກຳລັງເຮັດກະທົງຢູ່ອັນນີ້. ເຮົາບໍ່ມີເມຍກໍຜູ້ບ່າວ ຄັນມີເມຍແລ້ວກໍຜູ້ເຖົ້າ. ມີຫຍັງອັນນີ້? ອໍ ຕິບເຂົ້າພີ່ນ້ອງເອີຍເນາະ. ອໍ ນ້ອງນາຍເຈົ້າໄດ້ໃຜນີ້? ອໍ ໂຕ ຍຸງກັດ ຍັກແດງໝົດເລີຍ. ຍຸງກັດ ໜ້າຜາກ. ໃຜນີ້ ລູກໃຜ? ອໍ ລູກອັນເອື້ອຍ ຮອດນ້ອງຈ້ອຍ ພີ່ນ້ອງ ໄອ້ເບນກໍມາເນາະ ກຳລັງເລືອກຜັກເລືອກຫຍ້າຢູ່. ເຂົາຍັງແມ່ມັນຕາຕູບແລ້ວຫາຍພ້ອມ ມີຜູ້ສາວໃໝ່ນີ້ນະ ຜູ້ສາວຂຶ້ນມາເຟສເລີຍ ເອົາຜູ້ສາວຂຶ້ນມາເຟສໂທເດີ ຄິດກາ ຄິດກາບໍ່ຮັບ ບໍ່ວ່າສອງມື້ບໍ່ຮັບ. ຈົ່ມອີຫຍັງ ຈົ່ມອີຫຍັງ? ຂ້ອຍລາຄາຢູ່ນີ້ ດຽວຊິໄປກິນຄວາຍມັນຢູ່ນີ້ແຫຼະ. ມາຂ້າງທາງກໍແລ້ວ ມີຜູ້ສາວໃໝ່ຢູ່. ເອົາແລ້ວ ນ້ອງຈ້ອຍ ພີ່ນ້ອງເອີຍເນາະ ດີແລ້ວ ນ້ອງຈ້ອຍເພິ່ນບອກ. ເສຍໃຈ ຢູ່ເຮັດເປັນເຂົາ ຜັກມີລ້າງພ້ອມ ພີ່ນ້ອງ ຜັກເນາະ ຜັກติ้ວນີ້ ໄປເກັບແຕ່ມື້ເຊົ້ານີ້ລະ ພີ່ນ້ອງເອີຍ. ເອົາຕັ້ງແຕ່ຕີ 2 ຕີ 3 ໂມງ ໂອ້ຍ ອໍ ໂຕຜູ້ຊ່ວຍບໍ່ນີ້ ເຮົາລະບໍ່ຈື່ເວີຍ ຄິດວ່າໃຜ ບໍ່ຈື່ເດ້ ຫັນຫຼັງມາບໍ່ຈື່ເດ້. ງາມກວ່າເກົ່າເນາະ ງາມກວ່າເກົ່າ. ຫາເງິນໃຫ້ກໍໄດ້ ຄ່າຍ້ອງນີ້. ບໍ່ຈື່ອີ່ຫຼີໄດ໋ ຍ່າງ ເອົ້າ ໃຜເອົາ ຍ່າງມາສ່ອງເບິ່ງເນາະ ນັ້ນລະມາສ່ອງເບິ່ງຕໍ່ໜ້າ. ໃຜເວົ້າໃຫ້ເຂີນແລ້ວນີ້ນະ. ເຮັດອັນໃດນະ ຄືວ່າ ຊິລວກໄປໃສ່ກະເພາະ. ອໍ ລວກໜັງມັນບໍ່? ເອີ ໜັງ ໜັງປານິນ. ຊິກ້ອຍເອົາບໍ່ປາ? ປາກ້ອຍ ໝູເລີຍລາບ. ໝູລະລາບ ປາລະກ້ອຍ. ຕົວນີ້ຊິມັນພໍດີ ແລ້ວກໍມັນສຸກ ແລ້ວກໍປົງ ແລ້ວໄປຕົ້ມເຮົາຈັກກະດອກມັນຊິໄດ້ ຕົ້ມແຕ່ຕົ້ມແຫຼະ. ເອີຍ ມາທຸກເຈົ້າ ມາຕັກເອົາອອກໃຫ້ເພິ່ນກິນໝົດເລີຍ. ມັນຍັງອີກ ປາມັນໝຸ່ນອີ່ຫຼີວ່າ ບໍ່ແຫ້ງອີກແລ້ວເນາະ. ເອົາ ແມ່ບຸນມາ ຊ່ອຍຜັກບົວມາຜຶກຊະນີ້. ປົງສະກ່ອນ ຈັ່ງໃສ່ກໍໄດ້. ຫົວເລາະຊ່ຳນີ້ມັນຈັ່ງບໍ່ເຄັມ. ຊິມ ຊິມ ໂຢ ໄປແຫ້ວ ເນາະ. ຮະ ເປັນຈັ່ງໃດ? ຊິມ ໂອ້ຍ ມັນບໍ່ເຫັນສຸກກັນອັນນັ້ນແຫຼະ. ຮູ້ສຶກທ້ອງຮ້ອງຈ່ອຍໆແຫຼະ ຍັງບໍ່ທັນກິນເຂົ້າເຊົ້າເດ້. ອໍ ມາແຕ່ດົງບໍ່ເຈົ້າກໍໄດ້. ຍັງບຸນມາ ຢາກກິນເຂົ້າແຫຼະ ຢາກກິນເຂົ້າອີກແລ້ວ. ແມ່ເຮົາຢາກກິນເຂົ້າລາວວ່າ. ເອື້ອຍເບນກໍມາ ພີ່ນ້ອງເອີຍເນາະ. ອໍ ສະບາຍດີ ທາງເອື້ອຍຂອງນ້ອງຈ້ອຍເພິ່ນ ພີ່ນ້ອງເອີຍ. ຄົນນີ້ແຫຼະເນາະ ເອີ້ຍວ່າ FC ບໍ່ຮູ້ຈັກເລີຍເນາະ. ເອື້ອຍເພິ່ນລະ ອ້າຍເພິ່ນ ພີ່ນ້ອງ. ດຽວຊິວ່າຊິບອກວຽກເພິ່ນກ່ອນ ເບິ່ງເພິ່ນຢືນຊື່ໆຢູ່ເນາະ ບໍ່ຈັກແນວເຮັດເດ້ ພີ່ນ້ອງເອີຍເນາະ. ໃຫ້ເພິ່ນນີ້ຈັດໂຕະໂຕນີ້ແຫຼະ ຍັງບໍ່ແລ້ວ. ເອົາ ພີ່ນ້ອງເອີຍ ອໍ ໂຕ ສະບາຍດີບໍ່ແຮວ? ສະບາຍດີ ພີ່ນ້ອງ ອ້າຍຂອງນ້ອງຈ້ອຍເພິ່ນ ໄປຈັດໂຕະໂຕນັ້ນແຮວ ໂຕະອັນ ໂຕະບໍ່ມີຕັ່ງຫັ້ນເດີ ໂຕະມີອັນນັ້ນນ້ຳນະ ຈັດໃຫ້ມັນຄືໝູ່ມັນເດີ. ມາ ດຽວມາເລາະເບິ່ງຂ້າງໃນກ່ອນ. ອັນນີ້ກຳລັງຊິເນັບ ເຮັດກະທົງ ເລາະເບິ່ງຂ້າງໃນກ່ອນໄດ້ເນາະ ບັດນີ້ ກຳລັງຈັດແຈງ ພີ່ນ້ອງເອີຍ ຈັດແຈງຖ້າອ້າຍໆເພິ່ນມາ. ເອົາໄປໃສ່ຫ້ອງນອນໄດ້ບໍ່ພໍ່ໂຕນີ້? ປູຫ້ອງນອນເລີຍ ທີ່ນອນນີ້ໄດ໋ ທີ່ນອນເລີຍ. ໃສ່ນ້ອງຈ້ອຍໄປໃສລະ? ປູເລີຍ ປັດກ່ອນໂຕນີ້ ອ້ ພີ່ນ້ອງເນາະ ເຄື່ອງມັນຫົກ ກໍເລີຍບໍ່ໄດ້ປັດນີ້. ເອົາອອກກ່ອນ. ເອົາ ຫາມຕົວໃຫຍ່ອອກກ່ອນ ຫາມຕົວເລີຍ. ເອີ ໄປໃສ່ຫ້ອງຕົວນີ້ກ່ອນ. ມຶງເຫັນໄດ໋. ເອົາຄັກແນ່ເດີ. ເອີ ເອີ ແກະ ແກະອອກເລີຍແລ້ວ ແກະແລ້ວນະ. ບໍ່ແກະ ບໍ່ແກະ ເອົາໃສ່ ບໍ່ແກະໄດ້. ປູເລີຍ ປູເລີຍ ປູເລີຍ. ຕ້ອງບົນເລີຍ. ເອີ ອັນລະເທົ່າໃດ? ຮະ? ກໍປູຕົວງາມລົງ. ປູໄປອັນ ຂ້າງງາມລົງ. ລະວັງ ລະວັງ ຖືກຂວັນໄດ໋. ເອີ ປາຊິເຈາະ ໃຫ້ຫົວໜ້າຊ່ອຍເພິ່ນແລ້ວເຈາະ. ບໍ່ແຫຼະ ອ້າຍບ່າວດຳເພິ່ນ ເຈົ້າຂອງເຮືອນພຸ້ນນີ້. ໃຫ້ບ່າວດຳຈັດການເອົາ ບ່າວດຳ. ຄືວ່າພິທີແປກໆມາ ພີ່ນ້ອງເນາະ ຈັບສະຫວັນມາໄດ້ບາດ. ເຈາະ ເຈາະເປັນຕົ້ນໄມ້ໄວ້. ເປັນໄດ້ພໍ ຄືວ່າໄດ້ເຈາະບາດນີ້ ບໍ່ພໍ. ຄືວ່າສູດທອດເດ້ ສູດຫຍັງ. ອໍ ສູດທອດກໍຕ້ອງໄດ້ເຈາະ ເຈາະກາງເຮືອນ. ເຈາະກາງເຮືອນ. ທີ່ບໍ່ກິນຈຸດນັ້ນບໍ່ຕ້ອງເກັບອອກເລີຍ ເສດຫຍັງບໍ່ຕ້ອງເກັບອອກ. ສູດແລ້ວຮຽບຮ້ອຍ ເຮົາຈະປັດອອກ. ໄມ້ຂີ້ຝຸ່ນຍັງບໍ່ໃຫ້ອອກເລີຍ. ແມ່ນ. ຢູ່ໃນຫັ້ນເບິດ. ເອົາ ພີ່ນ້ອງ ເອົາໄດ້ບໍ່ດຳເວີຍເຈົ້າ. ພິທີນີ້ເພິ່ງຈະເຄີຍເຫັນແລ້ວເນາະ ນ້ອງຫຼ້າກໍໄດ້. ຄັ້ງແລກ. ສິລະວັດເພິ່ນບອກເດ້. ທາງເພິ່ນບອກເນາະ ພະຕາມ ເຮັດຕາມພະອາຈານເພິ່ນ ພີ່ນ້ອງເອີຍ ພະອາຈານເພິ່ນບອກ. ແຕ່ກໍແກ້ເຮັດໃໝ່ຢູ່ແລ້ວ. ແຕ່ກໍໃຊ້ເຮັດໃໝ່. ເອົາເລີຍ. ເອົາເລີຍ. ຄ່ອຍໆດຳ. ເອີ. ພໍ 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 ພໍແລ້ວດຳ ພໍແລ້ວ ພໍ ພໍ ດຳນີ້ບໍ່. ເລິກແລ້ວບໍ່? ພໍແລ້ວດຳ. ອໍ ໄດ້ດຽວນະ. ມັນເປັນພູແລ້ວ ເຈາະເປັນຮູເດ້. ເອົາລົງອີກ. ເອົາລົງອີກ ເລິກໆຊະ. ເລີຍ. 5 ເຊັນ. ໂອ້ຍ ເຄິ່ງສະຫວັນເອົາເລີຍຊະ ຍັງອີກເຍອະ. ອັນມີຂີ້ຂຸຍເດ້ ບໍ່ຕ້ອງປັດອອກເດີ ເດີ. ຢ່າໄປຫຼົງປັດໄດ້ເລີຍ. ມັນໜັກຈິງລົງແນ່ເນາະ. ເອີ ຊີ້ແລ້ວປະໄວ້ໂລດ. ຢ່າໄປຫຼົງປັດເດີ. ເອີ ເນາະ. ໂອ້ໂຫ ເວລາຄື ເບິ່ງດູບໍ່ຊົມ. ບໍ່ເຄີຍເຫັນຈັກເທື່ອໄດ້ຂ້ອຍ. ເອີ ຂ້ອຍເຄີຍເຫັນຄັ້ງແລກເດ້ນີ້. ເພິ່ນອັນສູດອັນນັ້ນຄືອີພໍ່ວ່າແຫຼະເນາະ. ສູດຍັດ. ສູດຍັດບໍ່? ຍັດ. ເອົາສະຫວັນໄວ້ເຮືອນເຮົາ. ເຮັດຕາມພະອາຈານເພິ່ນບອກ ພີ່ນ້ອງເອີຍເນາະ. ເພິ່ນບອກເຈາະກະເຈາະ ມັນເຮັດຕາມພິທີເພິ່ນນັ້ນແຫຼະ ພີ່ນ້ອງເອີຍ. ເພາະວ່າເຮືອນນ້ອງຈ້ອຍກະ ເອົາຜູ້ໃຫຍ່ກະໃຫຍ່ໄດ້ຈັດເນາະ. ຫ້ອງຕົວນັ້ນປັດແລ້ວ ແລ້ວກໍປູທີ່ນອນ. ປູໝົດ. ຮຽບຮ້ອຍ ເອົາຫ້ອງນີ້ປູເນາະ ຮຽບຮ້ອຍ. ຕົວນີ້ຂີ້ຝຸ່ນ ຕົວນີ້ປະໄວ້ຄືເກົ່າບໍ່ ຂີ້ຝຸ່ນມັນ? ປະໄວ້ ປະໄວ້ ປັດເອົາແຕ່ອັນນີ້ ຂີ້ຝຸ່ນຕົວຈ້ອຍນີ້. ໂອ້ຍ ຜູ້ຍ່າງໄປຍ່າງມາ ມັນລັອກຊິຫຼົງປັດ. ອໍ ບໍ່ໄດ້ປັດ. ເຝົ້າບໍ່? ມັນນັ້ນດີ ບໍ່ປັດ ແຕ່ວ່າໄດ້. ຊອງນອນຄືຊອງ. ປັດກໍໄປໂຈະໃໝ່ລະ. ເວ້ຍ ໄດ້ຂີ້ຝຸ່ນນີ້ເດ້. ເບິດເລື່ອງຈ້ອຍ. ເອີ ເພິ່ນເອົາຂີ້ຝຸ່ນນີ້ເດ້ເນາະ ພີ່ນ້ອງເອີຍ. ຕາມພິທີເພິ່ນນັ້ນແຫຼະເນາະ ຕາມເພິ່ນບອກເພິ່ນອັນນັ້ນແຫຼະ ເຮັດຕາມພິທີເພິ່ນ ເພິ່ນບອກມັນຫຍັງກໍເຮັດ ຈັ່ງຊິເຂົ້າພິທີເພິ່ນເນາະ. ບໍ່ຢາກໄດ້ຊິຈື່ ເຂົາເວົ້າວ່າຕຽນມີບໍ່ ອັນທີ່ມີບໍ່ຕຽນ ມາເອົານຳ. ໄດ້ດຳ ເອີ ໂຕ ເວົ້າດຳ ພີ່ນ້ອງເອີຍເນາະ. ເພິ່ນຫາກະເຈາະ ນ້ອງຈ້ອຍເອີຍ ເຮືອນເຈົ້າແປກໆເນາະ ພິທີນີ້ ພີ່ນ້ອງເອີຍເນາະ. ດຳເກັບໝໍ້ນອນເລີຍ ບໍ່ໄດ້ປາດນ້ຳ ກໍເຄື່ອງມັນຫຼາຍ. ເອີ ແນວມັນໄດ້ເຄື່ອງຫຼາຍ ພີ່ນ້ອງ ຫ້ອງນີ້ນັ້ນແຫຼະ ຊິໄດ້ປັດນຳຫຼັງບາດ ຝົນອອກ. ໄປຫ້ອງໃດ? ຮະ? ໄປໃສ? ໄປຢູ່ນອກ. ມີແຕ່ອັນປີກແມງເມົາ ພີ່ນ້ອງເອີຍ ປີກແມງເມົາຫຼາຍຫ້ອງນະ ເຕັມຢູ່. ໄປ ໄປໃຫ້ເຂົາອູ້ ຢ່າຫຼົງປັດໂຕນີ້ເດີນ້ອງຈ້ອຍເດ້ ຄືເພິ່ນບອກຫັ້ນແຫຼະ. ຫ້າມເລີຍ ຫ້າມເລີຍ. ເອີ ນີ້ແຫຼະພີ່ນ້ອງເອີຍ ນ້ອງຫຼ້າກໍຫາກໍຈະເຄີຍເຫັນໄດ້ພີ່ນ້ອງເອີຍເນາະ ສູດນີ້ ນ້ອງກໍປິວມາປິວມາເລີຍ ປີກແມງເມົາເອີຍ. ສະບາຍດີນ້ອງເຂີຍທອງ. ໂອ້ຍ ສະບາຍດີ. ໂຕ ພີ່ນ້ອງເອີຍເນາະ ເອົາ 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 ຄຸຍກິລາ ຄຸຍກິລາ ເຫັນ FC ຖາມຫາຫຼາຍຄົນຢູ່ພີ່ນ້ອງເອີຍ. ນ້ອງຈ້ອຍບອກຢູ່ບໍ່ນ້ອງດາວເພິ່ນ? ບອກແລ້ວ. ບອກບໍ່? ໂດຍ. ຈະບອກເພິ່ນແນວໃດນະ? ບອກມາຊ່ອຍວຽກຊ່ອຍງານ ຫຼືວ່າບອກມາມັດແຂນຊື່ ໆ? ບອກມາຊ່ອຍວຽກຊ່ອຍງານ. ເອີ ກະຢ່າເພິ່ນດອກເນາະ ແຄ່ນັ້ນບອກແລ້ວ. ນີ້ກະວ່າຫຍັງດອກພີ່ນ້ອງເອີຍ FC ເພິ່ນຖາມມາຫຼາຍຄົນຢູ່ວ່າ ຄືບໍ່ເຫັນນ້ອງດາວເພິ່ນເນາະ. ກະເພິ່ນໜ້າຈະຄາວຽກເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຈຸ້ຍ ຈຸ້ຍ ກະຕິກມ່ວງບໍ່ດອກ ຢູ່ນອກແລ້ວວະ ບໍ່ເຫັນເຂົາເອົາມາໃຫ້ເພິ່ນນະ. ອະນາໄມນ້ອງຈ້ອຍ ຫ້ອງນີ້ ດຽວຈະອອກໄປເບິ່ງອາຫານການຢູ່ການກິນຢູ່ນອກກ່ອນພີ່ນ້ອງເອີຍ. ຖ່າຍເບຣກໃຫ້ແມ່ໆ FC ເບິ່ງກ່ອນເນາະ. ຕັດໄມ້ອະ ສອກເອົາຫາ ໄມ້ກໍເອົາມາແລ້ວ ໄມ້ຍັງບໍ່ພໍເດ້ ໄມ້ຫາ ເພື່ອເຮັດຫຼັກເຮັດຫຍັງເລີຍ ຫຼັກສີ່ຫຼັກພຸ້ນ. ເອົາຕາມ ເອົາແທກສອກຄັກແນ່ວ່າ ຄັກແນ່ເດ້ພີ່ນ້ອງ. ວ້າວ ເຮັດແນວນັ້ນຕິ. ສອກເຂົ້າມາ ໄມ້ສອກຖົງ ນຳສອກຖົງໄດ້ແລ້ວ. ຈັກເກົ້າອັນ ເທື່ອເດີຂ້ອຍ ຕັດ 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 ຕັດເລີຍ ຈັກ ຮ້ອຍບໍ່ ຮ້ອຍໝົດເລີຍນະ. ໂອ້ຍ ໂອ້ ຕັດໃໝ່ ໃໝ່ບໍ່ ຕັດລຳໃຫຍ່ໆ ມາໃໝ່. ກໍພໍພີ່ນ້ອງ ໄມ້ໄປເອົາອີກ ຕັດໄມ້ອີກເນາະ ກວ່າຊິແລ້ວພິທີກໍໄດ້ ມັນງ່າຍໆ ພີ່ນ້ອງ. ໄດ້ແລ້ວ. ອັນແທກໃສ່ກະທົງຕໍ່ພີ່ນ້ອງເອີຍ ກະທົງກໍເອົາຕາມສອກນ້ອງຈ້ອຍເລີຍ. ພິທີຖືວ່າແປກພີ່ນ້ອງເອີຍ ທີ່ເພິ່ນເຮັດເນາະ. ເບິ່ງພີ່ນ້ອງ ຖ່າຍໃຫ້ FC ເບິ່ງ. ເຫັນກໍເຫັນ ແນມເຫັນ ເຫັນຢູ່ເຂົາໂຕຂ້ອຍ ຄັກ ຄັກ ເຫັນໂຕກໍບໍ່ເປັນ. ເອີ ທຳກະທົງນີ້ເນາະ. ປອກກ້ວຍຍັງຍາກປອກເລີຍ ມັນບໍ່ຈະເປັນອີກ ສະແລວອີກຕອນນັ້ນນະ. ອໍ ບໍ່ໄດ້ ເອົາໄມ້ ຍັງອັນນັ້ນນ້ອຍ ຂຽນນະ ຂຽນ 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 ຂຽນກ່ອນ. ເອົາໄມ້ ພໍແລ້ວ ໄປ ກັບມາ ແຈກກ່ອນ ອັນນີ້ກໍໄດ້ ອັນນີ້ກໍໄດ້. ເອີ ນີ້ກໍຄືແລ້ວ ຕົງໃນ ເອີ ໂອເຄ ຂຽນແນ່ ຂຽນ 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 ເອີ ຂຽນ ບໍ່ແມ່ນຂຽນດອກ. ເອີ ເອົາພໍ ຂຽນກ່ອນ ໃສ່ ເຮັດໄດ້ ເພິ່ນຄືເຮັດກະທົງນຳບໍ່ພໍ່? ເອົາໄມ້ຕາມໄປມາພີ້ແຫຼະ ຕ້ອງມີກະທົງນຳເນາະ. ໄມ້ເຈົ້າກໍຜ່າແລ້ວ ໄມ້ອະ ວ່າຊິເຮັດບໍ່ບອກ ບໍ່ເຄີຍເຮັດຈັກເທື່ອ. ເອົາໄດ້ ກະທົງອີກ ຂ້ອຍເອົາກັນຮຽນເຮັດ ເຮົາປະແລ້ວກັນກໍໄດ້ ເຮັດຍັງບໍ່ເປັນ ເຮັດຍັງບໍ່ເປັນ ເຮັດຍັງບໍ່ເປັນປະ ເຮັດຍັງບໍ່ເປັນປະ. ຕົວນີ້ຖ່າຍທົ່ວທົ່ງ ເຮັດທົ່ວທົ່ງ ເອົາໄມ້ເສຍບຕ່າງຫາກ ເລື່ອງຕົວນີ້ ໂອ້ ໄມ້ເສຍບ ໄມ້ເສຍບມັນເລື່ອງຕົວນີ້ໜ້ອຍໜຶ່ງ. ຫາໂລດ ຫາໂລດ ຕັດເອົາບາດ ຮຽນໄດ້ກະທົງນະ ຄົດຈີເຈແລ້ວກໍໄດ້. ອາຈານເຈວ່າມາຈອກກ່ອນ ບໍ່ຕ້ອງຈອກນ້ອຍໆ ດຽວກໍໄດ້. ເຈນີ້ ສີ່ເນາະ ສາມເນາະ ສີ່ ສີ່ອັນ ຄືເຮົາຊຸບພອດ ຜ້າເນີ້ຍ ເອີ ເອົາ ມາແລ້ວບ້ານ ສາມເຈ ທົ່ງນາງົວເຂົາເອີ້ນ ໄປທົ່ງນາງົວ ແຕ່ລົດ ແຕ່ຕັບກ້ວຍເນາະ. ເຮັດສວນ ເອົາຈັກ 20 ເຊັນກໍພໍນະ ເພີ່ມໜຶ່ງພໍແຫຼະ. ຈັດການບໍ່ຊົງ. ເອີ ຕົວສັ້ນກໍໄດ້. ເຮັດກະທົງໜ້າງົວ. ເອົ້າ ພີ່ນ້ອງເນາະ. ໃຜໄປຕັດໄມ້ເຊົ້ານີ້ ຄືຕັດໄວແທ້? ອາການບໍ່ ນ້ອງຈ້ອຍ ນ້ອງຈ້ອຍໄປຕັດ. ຕັດອີກ ຕັດອີກ ຜ່າອີກ. ໃຫ້ກັນໄປຕັດ. ມັນບໍ່ເປັນນັ້ນລະຫະ. ຕັດເຄິ່ງເງິນເນາະຕົວນີ້. ນັ້ນລະ ແຫກ ເຈົ້າແຫກ ແຫກຈາກ ແຫກຈາກອອກ ເອົາໃຈກາງ. ເອົາກາງໄດ້ບໍ່ຊົງເອີຍ ມີແຕ່ລອກອັນກາບອັນກາຂ້າງນັ້ນນີ້ແຫຼະ ເອົາກາງມັນ. ຕ້ອງເຮັດຄັກແນ່ດີ. ຄືເຈົ້າໂລດ. ຮະ ຄືເອົາ. ເອີ ຄືເຈົ້າແຫຼະ. ແນວບໍ່ໄດ້ຈຳກັດຕົວນີ້. ເອີ ສາມແຈ. ອີກ ອີກ ອີກ. ອໍ. ລົດໃຜ? ລົດປະສົງບໍ່? ນຳລາວແຫຼະ. ຖ້ວຍເອົາໄປ ຖ້ວຍເອົາໄປ. ລົດເຮົາກໍຖ້ວຍເອົາໄປ. ບໍ່ ຖ້ວຍເອົາໄປ. ຖ້ວຍໄປໃສ? ຖ້ວຍຊື້ຫຍັງ? ບັດເງິນບໍ່? ນາຍຢາກໄປຮັບຖ່າຍມາ. ແລ້ວ ສາມແຈເນາະຜູ້ຊົມ. ເອີ ເຮັດສາມແຈຍາກຈັງລູກເອີຍ ປາດໄປແລ້ວກໍ ເອີ ນັ້ນແຫຼະ ມີກອບ ກອບ ມັດ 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 ມັດ. ຊ່າງຂຸດເພິ່ນ ພີ່ນ້ອງເອີຍເນາະ ຕອນນັ້ນນີ້ປະສົງ. ໄປພີ່ນ້ອງເອີຍ ໂອເຄເນາະ ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ພິທີເນາະ ຂຶ້ນເຮືອນນ້ອງຈ້ອຍນີ້ ແປກອີ່ຫຼີພີ່ນ້ອງເນາະ ໃຫ້ FC ລໍເບິ່ງລໍລຸ້ນກັນຕໍ່ໆໄປພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍນ້ອງຫຼ້າຊິຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ.